ຫັດຖະກະ ອຸປາສົກ ຊາວເມືອງອາລະວີ ເປັນຜູ້ປະກອບດ້ວຍທຳທີ່ໜ້າອັດສະຈັນອັນບໍ່ເຄີຍມີມາ. ຫັດຖະກະສູດທີ 1. ສະໄໝໜຶ່ງ ພະຜູ້ມີພະພາກປະທັບຢູ່ທີ່ອັກຄະລະວະເຈດີ ໃກ້ເມືອງອາລະວີ. ໃນທີ່ນັ້ນ ພະຜູ້ມີພະພາກຕັດຮຽກພິກຂຸທັງຫຼາຍວ່າ, ພິກຂຸທັງຫຼາຍ. ພິກຂຸທັງຫຼາຍທູນຮັບພະຜູ້ມີພະພາກແລ້ວ, ພະຜູ້ມີພະພາກຕັດວ່າ, ພິກຂຸທັງຫຼາຍ, ພວກເຈົ້າທັງຫຼາຍຈົ່ງຊົງຈຳຫັດຖະກະອຸປາສົກຊາວເມືອງອາລະວີວ່າ ເປັນຜູ້ປະກອບດ້ວຍທຳທີ່ໜ້າອັດສະຈັນອັນບໍ່ເຄີຍມີມາເຈັດປະການ. ເຈັດປະການເປັນຢ່າງໃດ? ພິກຂຸທັງຫຼາຍ, ຫັດຖະກະຊາວເມືອງອາລະວີ ເປັນຜູ້ມີສັດທາ, ມີສີນ, ມີຫິລິ, ມີໂອດຕັບປະ, ເປັນພະຫູສູດ, ມີຈາຄະ, ມີປັນຍາ. ພິກຂຸທັງຫຼາຍ, ພວກເຈົ້າທັງຫຼາຍຈົ່ງຊົງຈຳຫັດຖະກະອຸປາສົກຊາວເມືອງອາລະວີວ່າ ເປັນຜູ້ປະກອບດ້ວຍທຳທີ່ໜ້າອັດສະຈັນອັນບໍ່ເຄີຍມີມາເຈັດປະການນີ້ແລ. ພະຜູ້ມີພະພາກຜູ້ສຸຄົດ ຄັນໄດ້ຕັດພະດຳລັດນີ້ແລ້ວ, ສະເດັດລຸກຈາກອາສະນະເຂົ້າໄປສູ່ພະວິຫານ. ຄັ້ງນັ້ນເປັນເວລາເຊົ້າ, ພິກຂຸອົງໜຶ່ງນຸ່ງແລ້ວຖືບາດ ແລະ ຈີວອນ ເຂົ້າໄປຍັງນິເວດຂອງຫັດຖະກະອຸປາສົກຊາວເມືອງອາລະວີ. ຄັ້ນແລ້ວຈຶ່ງນັ່ງເທິງອາສະນະທີ່ປູໄວ້. ລຳດັບນັ້ນ, ຫັດຖະກະອຸປາສົກຊາວເມືອງອາລະວີເຂົ້າມາຫາພິກຂຸນັ້ນ, ໄຫວ້ແລ້ວນັ່ງໃນທີ່ຄວນສ່ວນຂ້າງໜຶ່ງ. ຄັ້ນແລ້ວ, ພິກຂຸນັ້ນໄດ້ກ່າວກັບຫັດຖະກະອຸປາສົກຊາວເມືອງອາລະວີວ່າ, ດູກ່ອນອາວຸໂສ, ພະຜູ້ມີພະພາກຊົງພະຍາກອນທ່ານວ່າ ເປັນຜູ້ປະກອບດ້ວຍທຳທີ່ໜ້າອັດສະຈັນອັນບໍ່ເຄີຍມີມາເຈັດປະການ. ເຈັດປະການເປັນຢ່າງໃດ? ພິກຂຸທັງຫຼາຍ, ຫັດຖະກະຊາວເມືອງອາລະວີເປັນຜູ້ມີສັດທາ, ມີສີນ, ມີຫິລິ, ມີໂອດຕັບປະ, ເປັນພະຫູສູດ, ມີຈາຄະ, ມີປັນຍາ. ດູກ່ອນອາວຸໂສ, ພະຜູ້ມີພະພາກຊົງພະຍາກອນທ່ານວ່າ ເປັນຜູ້ປະກອບດ້ວຍທຳທີ່ໜ້າອັດສະຈັນອັນບໍ່ເຄີຍມີມາເຈັດປະການນີ້ແລ. ຫັດຖະກະອຸປາສົກຊາວເມືອງອາລະວີຖາມວ່າ, ຂ້າແຕ່ທ່ານຜູ້ຈະເລີນ, ຄະລືຫັດໃດໆຜູ້ນຸ່ງຂາວບໍ່ມີໃນຕຳແໜ່ງທີ່ພະຜູ້ມີພະພາກຊົງພະຍາກອນນີ້ຫຼື? ບໍ່ມີ ອາວຸໂສ. ຂ້າແຕ່ທ່ານຜູ້ຈະເລີນ, ສາທຸ, ຄະລືຫັດໃດໆຜູ້ນຸ່ງຂາວບໍ່ມີໃນຕຳແໜ່ງທີ່ພະຜູ້ມີພະພາກຊົງພະຍາກອນນີ້. ລະດັບນັ້ນ, ພິກຂຸນັ້ນຮັບບິນທະບາດໃນນິເວດຂອງຫັດຖະກະອຸປາສົກຊາວເມືອງອາລະວີແລ້ວ, ລຸກຈາກທີ່ນັ້ນແລ້ວຫຼີກໄປ. ພາຍຫຼັງພັດກັບຈາກບິນທະບາດແລ້ວ, ເຂົ້າໄປເຝົ້າພະຜູ້ມີພະພາກເຖິງທີ່ປະທັບ, ກາບອະພິວາດແລ້ວ, ນັ່ງໃນທີ່ຄວນສ່ວນຂ້າງໜຶ່ງ. ຄັ້ນແລ້ວໄດ້ກາບທູນພະຜູ້ມີພະພາກວ່າ, ຂ້າແຕ່ພະອົງຜູ້ຈະເລີນ, ຂໍປະທານພະວະໂລກາດ, ໃນເວລາເຊົ້າ, ຂ້ານ້ອຍນຸ່ງແລ້ວ, ຖືບາດ ແລະ ຈີວອນ, ເຂົ້າໄປໃນນິເວດຂອງຫັດຖະກະອຸປາສົກຊາວເມືອງອາລະວີ. ຄັ້ນແລ້ວຈຶ່ງນັ່ງເທິງອາສະນະທີ່ເຂົາປູໄວ້. ລຳດັບນັ້ນ, ຫັດຖະກະອຸປາສົກຊາວເມືອງອາລະວີເຂົ້າມາຫາຂ້ານ້ອຍ, ໄຫວ້ແລ້ວ, ນັ່ງໃນທີ່ຄວນສ່ວນຂ້າງໜຶ່ງ. ຄັ້ນແລ້ວ, ຂ້ານ້ອຍໄດ້ກ່າວກັບຫັດຖະກະອຸປາສົກຊາວເມືອງອາລະວີວ່າ, ດູກ່ອນອາວຸໂສ, ພະຜູ້ມີພະພາກຊົງພະຍາກອນທ່ານວ່າ ເປັນຜູ້ປະກອບດ້ວຍທຳທີ່ໜ້າອັດສະຈັນ ອັນບໍ່ເຄີຍມີມາເຈັດປະການ. ເຈັດປະການເປັນຢ່າງໃດ? ພິກຂຸທັງຫຼາຍ, ຫັດຖະກະຊາວເມືອງອາລະວີເປັນຜູ້ມີສັດທາ, ມີສີນ, ມີຫິລິ, ມີໂອດຕັບປະ, ເປັນພະຫູສູດ, ມີຈາຄະ, ມີປັນຍາ. ດູກ່ອນອາວຸໂສ, ພະຜູ້ມີພະພາກຊົງພະຍາກອນທ່ານວ່າ ເປັນຜູ້ປະກອບດ້ວຍທຳທີ່ໜ້າອັດສະຈັນອັນບໍ່ເຄີຍມີມາເຈັດປະການນີ້ແລ. ເມື່ອຂ້ານ້ອຍກ່າວຢ່າງນີ້ແລ້ວ, ຫັດຖະກະອຸປາສົກຊາວເມືອງອາລະວີຖາມຂ້ານ້ອຍວ່າ, ຂ້າແຕ່ທ່ານຜູ້ຈະເລີນ, ຄະລືຫັດໃດໆ ຜູ້ນຸ່ງຂາວບໍ່ມີໃນຕຳແໜ່ງທີ່ພະຜູ້ມີພະພາກຊົງພະຍາກອນນີ້ຫຼື? ຂ້ານ້ອຍຕອບວ່າ, ບໍ່ມີ, ອາວຸໂສ. ເຂົາຕອບວ່າ, ຂ້າແຕ່ທ່ານຜູ້ຈະເລີນ, ສາທຸ, ທີ່ຄະລືຫັດໃດໆ ຜູ້ນຸ່ງຂາວບໍ່ມີໃນຕຳແໜ່ງທີ່ພະຜູ້ມີພະພາກພະຍາກອນນີ້. ພະຜູ້ມີພະພາກຕັດວ່າ, ດູກ່ອນພິກຂຸ, ຖືກແລ້ວ, ຖືກແລ້ວ. ກຸນລະບຸດນັ້ນມີຄວາມປາດຖະໜານ້ອຍ, ບໍ່ປາດຖະໜາໃຫ້ຄົນອື່ນຮູ້ກຸສົນທຳທີ່ມີຢູ່ໃນຕົນ. ດູກ່ອນພິກຂຸ, ຖ້າຢ່າງນັ້ນ, ເຈົ້າຈົ່ງຊົງຈຳຫັດຖະກະອຸປາສົກຊາວເມືອງອາລະວີໄວ້ວ່າ ເປັນຜູ້ປະກອບດ້ວຍທຳທີ່ໜ້າອັດສະຈັນອັນບໍ່ເຄີຍມີມານີ້ ຄືຄວາມເປັນຜູ້ມັກນ້ອຍ.